ວ່າຊິອອກ ຄວາມຕັ້ງໃຈແຕ່ແລກກໍຄືວ່າ ວ່າຊິອອກມາເກັບໝາກພິກລົງຕະຫຼາດ ບັດມາບັດເຂົ້າເຕັມຢູ່ໃນໂຮງສີພີ່ນ້ອງເອີຍ ກໍເລີຍໄດ້ສີເຂົ້າ ເຂົ້າຫ້າສອບ ແລ້ວກໍດາວໄປແກ່ເອົາອີກກະສອງເປັນເຈັດພີ່ນ້ອງ. ອັນນີ້ເຮົາຊິໄດ້ສີເຂົ້າຢູ່ເຈັດສອບ. ຄວາມຕັ້ງໃຈກໍຄືວ່າຊິມາເກັບໝາກພິກລົງຕະຫຼາດ ກໍເລີຍໃຫ້ນ້ອງໄຂ່ມຸກລົງໄປເກັບ ເພາະວ່າໝາກພິກມັນກະແບບມັນອັນສຸກເລີຍເດ້ ຢ້ານມັນຫຼົ່ນມັນເນົ່າຖິ້ມພີ່ນ້ອງ. ແລ້ວກະວ່າຊິອອກມາອັນເຮັດວຽກຊ່ອຍພໍ່ໃຫຍ່ທອນ ຄວາມຕັ້ງໃຈນະ ອັນອີ່ພໍ່ເພິ່ນຊິໃຫ້ອັນລູກຊາຍເພິ່ນຊິມາດຸດນາໃຫ້ພີ່ນ້ອງ ດຸດອັນທີ່ແບບວ່າບ່ອນພໍ່ໃຫຍ່ທອນລາວເຮັດສວນຫັ້ນເດ້ ແລະມັນບໍ່ໄດ້ຜົນ ເພາະວ່າມັນເປັນໄຮ່ນາເດ້ພີ່ນ້ອງ ມັນເປັນໄຮ່ນາແຫຼະ ອີ່ພໍ່ອັນປູກຕົ້ນບັກນາວ ປູກຫຍັງໃສ່ ເພິ່ນຂັນໄວ້ເດ້ ຂັນເປັນສວນເດ້ ຊິຢູ່ມຸມນັ້ນພີ່ນ້ອງ ເນີ້ຍ ມຸມຂ້າງກຳແພງນັ້ນແຫຼະ ແລ້ວມັນຕາຍພີ່ນ້ອງ ຕົ້ນບັກນາວນະ ເພິ່ນເຮັດແບບເພິ່ນກໍ່ແທ່ງເດ້ ເພິ່ນເອົາອັນກ້ອນດິນບລັອກນະກໍ່ກ້ອນດຽວເລີຍ ມັນບໍ່ຫວິດພີ່ນ້ອງ ມັນນັ້ນ ຝົນຕົກມາແລ້ວມັນບວມ ຄັນກໍ່ສອງກ້ອນນະໄດ້ຜົນ ຄືສວນບັກນາວເນີ້ຍ ສວນບັກນາວ ສວນບ່ອນສວນຢາງ ແມ່ນບໍ່ເປັນຫຍັງ ແຕ່ຕອນນັ້ນເພິ່ນປູກນັ້ນມັນບໍ່ໄດ້ ກໍເລີຍຕັດສິນໃຈວ່າຊິດຸດອອກພີ່ນ້ອງ ຊິດຸດອອກແລ້ວຊິອັນນັ້ນ ເຮັດເປັນນາຫັ້ນເດ້ ເຮົາຊິດຳນາໃສ່ຈັ່ງຊີ້ນະ ດຽວຊິໃຫ້ເບິ່ງນຳກັນ. ຕອນນີ້ພໍ່ໃຫຍ່ທອນກຳລັງຂຸດຫຼັກຫອກຫຼັກຮົ້ວ ເພິ່ນຊິໃຫ້ລູກຊາຍເພິ່ນ ຄືຊິແມ່ນຊິໃຫ້ເຖີກຄັນນາຫຍັບໄປຄຸງໆພຸ້ນແຫຼະ ເຮົາກໍຊິໄດ້ພື້ນທີ່ດຳນາກວ້າງຂຶ້ນໄປອີກ. ບັນຍາກາດ ປາໂຮງສີໄວ້ ກ້າຂອງເຮົາກະຍາວເລີຍພີ່ນ້ອງເອີຍ. ນີ້ບັນຍາກາດ ແດດ ດິນດາວກະຊິ ເຂດແດນກະຮອດນັ້ນແຫຼະພີ່ນ້ອງ ກຳແພງ ແລ້ວກະທາງນັ້ນນະຊິກວ້າງໄປອີກ ເປັນສວນທີ່ເຮົາຫຼຽວເຫັນ ສ່ວນຂອງໄຮ່ນາແມ່ນຮອດກຳແພງເຮືອນນີ້ແຫຼະ. ແມ່ນ ເຮືອນຫຼັງນີ້ກະຈະເປັນເຮືອນອ້າຍ ເຮືອນລຸງກາກ. ພໍ່ໃຫຍ່ທອນກຳລັງຂຸດຫຼັກຮົ້ວອອກ ເພິ່ນຄືຊິແມ່ນຊິໃຫ້ລູກຊາຍເພິ່ນເອົາລົດເຖີກຄັນເຂົ້າໄປຄຸງພຸ້ນແຫຼະ ເບິ່ງຊົງ. ພວກຕົ້ນໄມ້ນະ ຕົ້ນອີ່ຫຍັງ ອິນທະຜະລຳກະງາມໆ ພີ່ນ້ອງ ຄືຊິແມ່ນຊິໄດ້ປະໄວ້. ທາງນັ້ນກະມີສວນຂ່າແດ່ເດ້ ທີ່ເຮົາຫຼຽວເຫັນຂ່າ ຊິໃຫ້ລາວອັນ ເຖີກເອົາອັນຂີ້ແກບນີ້ລົງໃສ່ນາເລີຍພີ່ນ້ອງ ເຖີກໃຫ້ມັນຄຸງພື້ນຂີ້ແກບໂຕເກົ່າພ້ອມ. ໄປເບິ່ງໂຮງສີເຮົາກ່ອນ ເຂົ້າດາວແກ່ມາສອງສອບ ອັນນີ້ແມ່ນເຂົາເຈົ້າເອົາມາເອງ ຫ້າສອບພີ່ນ້ອງ. ຕອນນີ້ດາວກຳລັງສີສອບແລກ ຕ່າວແລກກໍຊິປະມານນີ້ພີ່ນ້ອງ ຕ່າວທີສອງຈັ່ງຊິຂາວງາມ ເພາະວ່າໂຮງສີດາວເປັນໂຮງສີສອງຕ່າວ ໃສ່ສີສອບໜຶ່ງສີສອງເທື່ອພີ່ນ້ອງ. ຄືບໍ່ຢູ່ ດາວກະຊິພອງໃສ່ກະຖັງຈັ່ງຊີ້ແຫຼະ ຈັ່ງຍໍໄດ້. ນ້ຳກໍຊິລົງມານີ້ ຕໍ່ໄປແມ່ນລົງນີ້ ເພື່ອຊິແລ້ວພີ່ນ້ອງເອີຍ. ສອບໜຶ່ງໃຊ້ເວລາຢູ່ປະມານເຄິ່ງຊົ່ວໂມງ 30 ນາທີສອບໜຶ່ງ. ດຽວຊິພາໄປເບິ່ງກ້າ. ຊ່ວງນີ້ງົວກໍບໍ່ອຶດຫຍ້າກິນ. ທາງນັ້ນກໍຈະເປັນໂຮງສີ ທາງຫຼັງກໍຈະເປັນໄຮ່ນາ. ລູກຊາຍເພິ່ນຊິມາດຸດໃຫ້ ແລ້ວກະຊິມາໄຖໃຫ້ພ້ອມພີ່ນ້ອງ ໄຖຫຸດນາ. ມາເບິ່ງກ້າ ຖ້າຝົນ ກ້າກະລໍຝົນຕົກ ຄັນຝົນຕົກກະຫວ່ານປຸຍໃສ່ ຫວ່ານທີ່ເລັ່ງເດ້ພີ່ນ້ອງ ຫາກຍາວໄວຢູ່ໄດ໋ເລີຍ. ຮູ້ສຶກວ່າເຂົ້າໜຽວແມ່ນອອກບໍ່ຄັກເທົ່າເຂົ້າຈ້າວນີ້. ແປງນີ້ຈະເປັນເຂົ້າຈ້າວ ແປງນັ້ນຈະເປັນເຂົ້າໜຽວພີ່ນ້ອງ. ໃສ່ເຂົ້າຈ້າວນຳ ເຮົາຈັ່ງບໍ່ໄດ້ຊື້ເດ້ ເພາະວ່າຄຸນແມ່ແມ່ນເພິ່ນກິນເຂົ້າຈ້າວ ກິນເຂົ້າຈ້າວເປັນຫຼັກ ເພາະວ່າເຂົ້າໜຽວທາດນ້ຳຕານຫຼາຍ. ວ່າຊິມາຊ່ອຍວຽກພໍ່ໃຫຍ່ທອນ ສະຫຼຸບພໍ່ໃຫຍ່ທອນກໍໄດ້ເຮັດວຽກຄົນດຽວ. ຜູ້ ເພິ່ນໄປຢືນເຊົາຮົ່ມຢູ່ຜູ້ ໃສ່ເລີຍ. ຜູ້ ພໍ່ໃຫຍ່ທອນຢືນຄ້ຳແອວຢູ່ເຈຜູ້ ບໍ່ໄດ້ຊ່ອຍເຈົ້າຊ້ຳເດີ. ຮັບໜ້າທີ່ສີເຂົ້າຄືເກົ່າ. ຜູ້ ສວນຢາງກໍງາມໆ ພີ່ນ້ອງ. ໄປ ໄປເບິ່ງໂຮງສີເຮົາ ສີເຂົ້າໃຫ້ມັນແລ້ວ ເຈັດສອບໃຫ້ມັນແລ້ວພາຍໃນຄາບເຊົ້າ. ສີແຕ່ນີ້ ຕອນນີ້ເວລາປະມານຊິຮອດ 9 ໂມງແລ້ວພີ່ນ້ອງ. ສີຈົນບ່າຍ ບາງມື້ກະຈົນບ່າຍ 2 ພຸ້ນພີ່ນ້ອງຈັ່ງແລ້ວ ບໍ່ໄດ້ຢຸດກິນເຂົ້າເລີຍ. ຮະ ມາແລ້ວ ສ່ອງເບິ່ງກ້າ ສ່ອງເບິ່ງ ຜູ້ໄປເບິ່ງ ຜູ້ໄປຫຼິ້ນນຳພໍ່ໃຫຍ່ທອນໄປຜູ້ ຜູ້ພໍ່ໃຫຍ່ທອນເຮັດວຽກ ເດັກໆ.